ເອົາແນວຕ້ອນມາໃຫ້ແດ່ເດີ. ນ້ອງໃສ່ກະຖາຮຽບຮ້ອຍ ອ້າຍດຸອ້າຍໝັ່ນແນ່ນອນ. ຮະ ວ່າບໍ່ເນາະ. ໂອ້ຍ ພໍແລ້ວ ປອກສາມໃຫ້ມັນພົ້ນ. ຮະ ກະວ່າພໍແລ້ວບໍ່? ນີ້ນະ ຕິຄານີ້ ດຽວ ຂຸດອີກກ່ອນ ຂຸດໄປຮອດພຸ້ນກ່ອນ ຈັ່ງໃສ່ເບິ່ງ. ໂອ້ ນ້ອງເຄີຍວ່າ ບອກໃຫ້ລຸງຕັດໜວດ ລຸງກໍຕັດວ່າ. ເປັນຈັ່ງໃດ? ໂອ້ຍ ດຽວກໍໄດ້ເມຍອັນນີ້ ຫັ້ນນະເນາະ. ຊິຫາໃຫ້ດອກ. ເອົາມື້ໃດກໍໄດ້ເມຍນະ. ດຽວຊິຫາໃຫ້ ກໍຜູ້ເຊຍກໍມີ. ເອົາມື້ໃດກໍໄດ້ລະວ່າ. ມີເງິນແຕ່ງເງິນຂໍເຂົາຢູ່ບໍ່ລະອ້າຍ? ເລີຍເວົ້າ ເວົ້າກຳລັງໃຈຕົວເອງແລ້ວເນາະ. ກິນມັນເບິດເດີ ກິນມັນເບິດເສຍໃຈ. ໄປ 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 ດຽວຊິຖ້າລໍຂອງຕ້ອນຈາກນ້ອງແຕ. ເອົາ ຂ້ອຍຊິຍ້ອງບ່າວສາລີກ່ອນ ກ່ອນຊິໄປ. ຂ້ອຍບໍ່ຍອມແລ້ວ ຂ້ອຍຊິຍ້ອງນະ. ຍອມແລ້ວ ຍອມແລ້ວ. ເປັນບໍ່ຂ້ອຍ? ຮະ? ຍອມແລ້ວກ່ອນພີ່ນ້ອງເນາະ. ໂອ້ໂທ້ ເອົາລົງມາ ບໍ່ ລົງມາ. ຕ້ອງເຮັດໄວໆໄດ້ ເວົ້າດີເອີຍ ເຮັດຊ້າບໍ່ໄດ້ເດ້. ແມ່ນແຫຼະ ເຮັດຊ້າມັນຊິເມື່ອຍເນາະ. ແມ່ນ. ບ່າວ ບ່າວຫຍັງວະ ບ່າວສາລີ ໄປເບິດເລີຍ. ຂ້ອຍຍ້ອງລາວກໍບໍ່ລົງເດ້ ບ່າວສາລີກໍໄດ້. ເມື່ອຍແຕ່ຍ້ອງ ເມື່ອຍແຕ່ຍ້ອງແລ້ວບັດນີ້ ເຫັນລາວຊິໄປແລ້ວ. ຍັງບໍ່ລົງຢູ່ເດ້. ຄືເພິ່ນຊິໄປໃສບັດ? ເພິ່ນຊິໄປອັນ ຈະມາຄົນເທື່ອບໍ່? ເຂດໃໝ່ ຂ້ອຍມານຳບ່າວແສນ. ມານຳຫຼານເພິ່ນນີ້ແຫຼະ. ມາຂຸດອັນນີ້ກໍໄດ້ສອງຍົກເລີຍຈັກ ຂ້ອຍລົງໄປ. ແມ່ນ ເມື່ອຍ ເມື່ອຍສອງເມື່ອຍແລ້ວເນາະ. ນັ້ນແຫຼະ ຈັ່ງວ່ານະ. ເພິ່ນອັນລົມເກັ່ງມື້ນີ້ເນາະ. ໃຜ? ໜຸ່ມໂອຍນີ້ບໍ່? ໂອຍເຮົານີ້. ແຕ່ເກົ່າເພິ່ນ ໂອ້ຍ ຄືລົມດີຢູ່ ຂ້ອຍລົມກັບລາວມື້ນັ້ນ. ຫຼາຍຄົນກໍມ່ວນແລ້ວ ເນາະ ຫຼາຍຄົນບໍ່? ເພິ່ນເລີ່ມດຶງແລ້ວ. ຂ້ອຍອັນລົມກັບລາວກໍຈະດີຢູ່ເດ້ມື້ນັ້ນ FC ຍັງວ່າຄັກຢູ່ເດີ. ໄປໆໆ ຍັງຊິມາຢູ່ບໍ່? ໂອເຄ ໂອເຄ ເວົ້າງ່າຍຟັງເຂົ້າໃຈໜຸ່ມໂອຍນີ້. ຮະ? ບໍ່ ມາ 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 ມັນເປັນແນວໃດໄມ້ ອັນນີ້ຂາກ້ອງ ມັນຄືວ່າຄູ່ກັນໄດ້ຕອນ ຂ້ອຍລືມ. ວານນີ້ກໍລືມ ວານນີ້ກໍໄດ້ ວານນີ້ກໍລືມ. ຖິ້ມແລ້ວ ເພິ່ນຖິ້ມຂ້ອຍແລ້ວ ເພິ່ນຖິ້ມຂ້ອຍແລ້ວຫວາ. ດຽວເຕີ ຄຳແປງແຫນພຽງນີ້ພໍດີ. ບໍ່ ມາກັບບ່າວແສນ. ຄຳແປງແຫນພຽງເບິດນີ້. ແຕ່ວ່າດິນມັນອ່ອນເນາະ. ຢາກໄດ້ແລ້ວນີ້. ຂຸດລົງເດິກສ່ຳນີ້ ຍັງບໍ່ໄດ້ພໍ້ດິນແຮ່ດິນຫຍັງຈັກດີ້. ຖືວ່ານັ້ນແນ່. ເອົາຄຳມາແຕ່ເຊົ້າຕິບໍ່ຄັບ? ບໍ່ ຫາກະມາ ລອບບ່າຍຕິ? ລອບບ່າຍ. ຈະມາແຕ່ພຸ້ນບໍ່? ແມ່ນ ມາແຕ່ອັນບ້ານພໍ່ນ້ອງແຕ. ແມ່ນ. ໄປຈອບພໍ່ຊ່າງໂອຍກ່ອນມື້ນີ້ວ່າ. ເປັນແນວໃດວະ? ຊ່າງໂອຍ. ເຈົ້າຊິໄປບໍ່? ໄປນຳຂ້ອຍຈັກມື້ ໄປຈອບພໍ່ເຈົ້າ ຮະ? ກຽງຫົວບັບ. ເປັນແນວໃດ? ມັນສັ່ນບໍ່? ບໍ່ ບໍ່ແມ່ນ ບໍ່ແມ່ນມັນສັ່ນໃດ. ເຈົ້າຍັງບໍ່ໄດ້ຈັກບໍ່ວ່າພໍ່ເຈົ້າໄປໃສ? ມັນຢູ່ບ້ານເມຍ ມັນຍັງບໍ່ຈັກບ້ານຫຍັງ. ບໍ່ຈັກຮອດບ້ານເມຍດຽວນີ້ນະ. ບໍ່ໄດ້ຈັກເນາະ. ເຂົາວ່າຊິມາພີ້ໄດ້ມື້ນີ້ນະ. ເນາະ ນີ້ ເພິ່ນຊິມາຕິ? ຫາກຍັງບໍ່ເຫັນ ເພິ່ນວ່າມາເລີຍ ເພາະວ່າຢ້ານໄປທາງໃໝ່. ມັນຊິຄ່ຳແລ້ວເດ້ ບໍ່ວຽງເອີຍ. ເພາະວ່າຂ້ອຍເອີ້ນລາວເຂົ້າໄປຫາຂ້ອຍ ເພື່ອເອົາເງິນໃຫ້ລົດ ຢ້ານແທັກໄປທາງໃໝ່ເດີ. ເມື່ອກີ້ນະວ່າຊິມາພີ້ ເວົ້ານຳເອື້ອຍນ້ອງເພິ່ນ. ບໍ່ ເພິ່ນມາຈັກຄົນນະ? ມາກັບເມຍເພິ່ນນະ. ຊິມາຢ້ຽມບໍ່? 4 ຄ່ຳພຸ້ນແຫຼະຈ້ະ. ວ່າ ຫຼືວ່າມານອນພີ້ເລີຍບໍ່ເນາະ? ຈັ່ງວ່າເຮົາກໍບໍ່ຮູ້. ມານອນເນາະ. ຢ້ານເພິ່ນຊິມາຖາມເລື່ອງສະຫຼົງສະຫຼອງລູກອີ່ຫຍັງນີ້ ຈັກໄດ້ມັນຮອດເດືອນ 6 ແລ້ວເນາະ. ໂອ້ ນີ້ບໍ່? ຍັງສຸກຍັງຫຍັງນັ້ນເດ້. ໃຫ້ເພິ່ນນັດວ່າເດືອນ 6 ແລ້ວແຕ່ກີ້ເນາະ ຊ່າງເວີຍ. ແມ່ນ. ນ້ອງໂອຍນີ້ຮູ້ຢູ່ບໍ່ເນາະ? ຮູ້ຢູ່ເລື່ອງນີ້. ຮູ້ຢູ່ບໍ່ເລື່ອງນີ້? ເປັນໄງ ແຕ່ທີ່ຂ້າມເຫັນແລ້ວ. ສະເຫຼັ້ງມາເຕ້ງໆ ກໍເຈົ້າຄົນພຸ້ນ. ເຈົ້າກໍຂັບເປັນຢູ່ບໍ່ສະເຫຼັ້ງ? ແຕ່ນັ້ນຂັບບໍ່ເປັນ ກໍບໍ່ຍອມຮັບເດີວ່າຕົວເອງຂັບບໍ່ເປັນ. ບໍ່ ພະເຈົ້າວ່າ ຂັບບໍ່ເປັນແຕ່ວ່າບໍ່ຍອມຮັບ. ແມ່ນ ຂັບໄປຖຽງເດີວ່າ. ເພິ່ນໄປຫຼິ້ນ ບຸບ ເອົາລົດບາດນີ້. ມື້ຄືນນີ້ເຈົ້າກໍ ມື້ຄືນເຈົ້ານີ້ກໍໃສ່ຢ່າງໃຫຍ່ບໍ່ ມື້ຄືນນີ້ນຳນີ້ນະ? ເພາະຂ້ອຍຈະວ່າຕ່າງ ມາຕອນເຊົ້າຄືວ່າ ຄືເລິກກວ່າວານອີກ. ບໍ່. ນ້ອງເອີຍ. ກະວ່າມືດແລ້ວກໍໄດ້. ມີໝູ່ມາຫຼິ້ນນຳນະ. ເຮັດໄປເລື້ອຍໆນະເນາະ. ແມ່ນ. ສຸດຍອດອີ່ຫຼີ ແບບນີ້ແຫຼະຄົນຂະຫຍັນ ພີ່ນ້ອງເອີຍ. ອາໄສຂຸດຕອນອັນມັນເຢັນ ເຊົ້າກໍຕ້ອງເຊົ້າອີ່ຫຼີ ຄືຂ້ອຍເວົ້ານະ. ໄດ້ຕົວດຽວຊັ້ນນີ້ກໍ ຕອນນັ້ນປະມານນີ້. ຂຸດລົງຊ່ຳນີ້ແຫຼະ ໂອ້ຍ ວ່າຮ້ອນເດ້ ເຊົາ. ມັນຮົ່ມເນາະ ມັນມາຕອນແລງນີ້ມັນຮົ່ມເນາະ ອັນນີ້ມັນລົງເດິກນະເນາະ ບາດນີ້ ພໍໄດ້ບັງແດດເດ້. ບໍ່ໄດ້ບັງ. ຈັກແຫຼະ ຂຸດອີກ ຈະວ່າເຜີໆ ຈະວ່າມື້ອື່ນ ຈະວ່າແລ້ວບໍ່ຈັກບໍ່? ແລ້ວນະ ມື້ອື່ນ ແລ້ວນະ ແມ່ນໄດ້ກິ້ງລົງແລ້ວນີ້. ຖ້າໝູ່ເອົາມາກ່ອນໄດ໋ ຖ້າໝູ່ມາເນາະ ຈັ່ງເອົາລົງ. ຢ່າປ້ຳລົງຜູ້ດຽວເດີ. ໂອ້ ມັນແຕກໄດ໋ ໄປຖິ້ມລົງ ຖິ້ມລົງເລີຍບໍ່ໄດ້ເດ້ ມັນແຕກນີ້ເພິ່ນບໍ່ໄດ້ປ່ຽນໃຫ້ເດ້. ບໍ່ ຈະງ່າຍບໍ່ ມີເງິນມາ ກິ້ງລົງ ກິ້ງລົງໂລດບໍ່ໄດ້. ຕ້ອງຫາ ຖ້າໝູ່ມາຫຼາຍຄົນ ຜູ້ລົງໄປຢູ່ລຸ່ມໃຫ້ມັນໄດ້ສອງຄົນ. ຖ້າຮັບທາງລຸ່ມເນາະ. ແມ່ນ ມີຊວນກັນກັບນ້ອງເຂີຍກິ້ງລົງ ກິ້ງລົງໂລດໂຍ. ມັນບໍ່ໄດ້ເດ້ແບບນັ້ນຕິ ເອົາເຍາະຢ່າງນັ້ນເນາະ. ຖ້າລົງຄົນດຽວແລ້ວ. ຖ້າລົງຄົນດຽວ ຈົ່ງໄວ້ໃຫ້ໝູ່ຈັບນຳແລ້ວ. ມາຫາຫຼາຍຄົນເນາະ. ແມ່ນໆໆ ຊ່ອຍກັນ ຫຼາຍຄູ່ຫຼາຍຄົນ. ມ່ວນບໍ່ມື້ນີ້ ຄົນມາຫຼາຍນີ້ ທຳລາເນາະ. ໄຄກວ່າເຈົ້າຢູ່ແຕ່ກີ້ບໍ່? ແມ່ນ. ແຕ່ກີ້ຍັງງອມແງມຢູ່ເລີຍຕິ. ບໍ່ໄດ້ປາກບໍ່ໄດ້ເວົ້ານຳໃຜເລີຍເນາະ. ແມ່ນ ຄືແບບລາວຍັງບໍ່ຢາກຊື້ປານໃດເດ້. ບໍ່ຊ່ຳແມງເມົາບິນຕ່ຳເທົ່ານະ. ຊ່ວງນັ້ນນະ ຊ່ວງຂຶ້ນເຮືອນໃໝ່ລາວຍັງບໍ່ຄ່ອຍປາກປານໃດຕອນນັ້ນ. ໄດ້ອັນຂອງຂວັນບໍ່ມື້ນີ້ນະ? ແມ່ນຫຍັງ? ສົ້ງເສື້ອ. ໂອ້ ມື້ອື່ນນີ້ຢ້ານນຸ່ງຊຸດໃໝ່ໃຫ້ເບິ່ງຢູ່ມື້ອື່ນ. ບໍ່ນຸ່ງດອກ. ຮະ? ຈົ່ງຍາມໄປຫຼິ້ນໄປຫຍັງແລ້ວ. ງານຫັ້ນຕິ. ຢູ່ວ່ານຸ່ງເຮັດວຽກຊີ້ນະ. ນຸ່ງວຽກກະນຸ່ງເກົ່າເອົາ. ເດ້ ເລີ່ມອ່ອນເບິດແລ້ວເດ້ບັດ. ວານນີ້ເຈົ້າໄປໃສວານນີ້? ຂ້ອຍລໍຖ້າຫາຄຸຍກັບເຈົ້າເບິດມື້ ໄປໂດດໄປເລີຍ. ໄປໃສວານນີ້? ຕອນເຊົ້າເຫັນຢູ່ນີ້ຢູ່ບໍ່ໄດ້ໂລດ ຄືວ່າເຂົ້າໃນບ້ານກ່ອນເດີ ບໍ່ໄດ້ໂລດ ຄືວ່າໄປເລີຍ. ນັ່ງຫຼິ້ນເຮືອນໝູ່ ຄືວ່າຝົນຊິຕົກ ຝົນຊິຕົກ ຂ້ອຍກໍເລີຍເວົ້າວ່າຢ່າ ເຊົາກ່ອນກໍເຊົາເນາະ. ເຂົ້າໄປເລີຍ ໄປເຮືອນດີຢູ່ບໍ່? ໂດຍ. ອໍ ມີເຮືອນດີວານນີ້ເນາະ. ແມ່ນ. ແລ້ວຂ້ອຍຖາມວ່າຄົນຄືອັນຫິ້ວຖົງເຂົ້າ ມີຄົນຕາຍບໍ່ຈັກວ່າ ໃຜກໍວ່າບໍ່ຈັກ ຖາມໃຜກໍ ເມື່ອຍກໍຄ່ອຍຊວນໄປນຳ ພັກຜ່ອນໄປນຳ. ບັງລົມໄດ້ກໍໄດ້ນີ້ເນາະ. ແມ່ນໆໆ ລົມ ບໍ່ພັດເນາະ. ລົມບໍ່ພັດ. ມັນມີກົກເທີນກົກຫຍັງໄດ້ກໍມັນຊິ ເທິງ ມາຊ່ວຍດີກວ່າ. ໄອ້ເທືອງບໍ່? ໂຕອັນແຂງອັນນີ້ເລີ່ມເບິດແລ້ວເດ້ເນາະ ວິດໂພນແລ້ວບັດນີ້. ຕະກີ້ຂຸດລົງໄປ ຮະ? ຍັງ. ຍັງມີຢູ່ບໍ່? ອ່ອນເທົ່າແຕ່ພັກນີ້ນະ. ບໍ່? ອັນນີ້ແຂງ ແຂງ. ອໍ ໂອ້ ມັນນີ້ໄດ້ກັນຂາວໆ ໂຕກັນຂາວນີ້ມັນຊິແຂງ. ມັນເປັນແບບວ່ານ້ຳຍັງບໍ່ຊຶມຊັບເນາະ ເຂົ້າແບບປານໃດເດ້ ຝົນຫາກະຕົກລະເທື່ອສອງເທື່ອນີ້. ອາດຊິບໍ່ແຂງຊ່ຳເຮົານະວ່າ ບໍ່ແຂງເທົ່າເຈົ້າດອກ. ບໍ່ແພ້ເຮົາດອກຕິ. ແຂງເຮົາກະເຊົາກ່ອນ ເມື່ອຍກະ. ສິບຈົກເຈີນລົງໄປຈັ່ງຊີ້ນັ້ນແທ້ບໍ່? ແນວໃດກໍສູ້ຄົນບໍ່ໄດ້ດອກເນາະ ໜຸ່ມໂບຍເນາະ. ແມ່ນ. ແນວໃດກໍສູ້ຄົນບໍ່ໄດ້ດອກ. ນັ້ນແຕ່ຄົນບໍ່ສູ້ເນາະ. ເວົ້າອີກກໍຖືກອີກບັດນີ້ຕິ. ໂອ້ ບໍ່ທຳມະດາເດີ ສຸດຍອດຈິງໆ. ສິບຈົກເຈີນລົງໄປຍັງ ເອົາບໍ່? ມັນຍັງ ອ່ອນຢູ່. ເວົ້າວ່າຫຍັງວະ ບໍ່ແຊນຂຸດເດ້ນີ້. ອັນນີ້ຍັງບໍ່ໄດ້ເບິດບໍ່? ບໍ່ແຊນຂຸດທາງນັ້ນເດ້ ມັນທັນເບິດ ລາວວ່າຕ້ອງຕັກໂຕມັນເບິດ. ບໍ່ແຊນຂຸດເບິດແລ້ວລາວຈັ່ງຊິເຊົາເມື່ອຍ. ແມ່ນບໍ່? ແມ່ນ. ນີ້ແຫຼະພີ່ນ້ອງເອີຍ ເຮັດຫ້ອງນ້ຳແລ້ວ ແລ້ວກໍສະບາຍບັດນີ້. FC ກຳລັງຊື່ນຊົມ ກຳລັງຊົມເຊີຍລາວ. ເອີ ລາວກໍໄດ້ລາງວັນເລື້ອຍໆ. ຫາກໍໄດ້ລາງວັນຈັກເທື່ອເດີ ຮະ? ໜຶ່ງ. ເທື່ອໜຶ່ງທໍ່ເສື້ອນີ້ບໍ່? ອໍ. ຈັກໂຕອະ ລວມເບິດນະ? ຮອດບໍ່? ຫ້າ ຫົກ ຫຼືຍັງຫົກບໍ່? ຫົກໂຕ. ໂອ້ ເຫັນ ດກ່ອນ ແມ່ນໆ ລົງຄລິບໃຫ້ FC ເບິ່ງກ່ອນ. ໂອເຄ ໂອເຄ ເຊັ່ນວ່າເມື່ອຍເຮົາກໍພັກຜ່ອນ ພັກຜ່ອນກ່ອນ. ເອົາຈົກບໍ່ບັດນີ້ ລຸຍຕໍ່ເລີຍ. ຈຽນໄວ້ກ່ອນບໍ່? ແມ່ນ. ອ່ະ ເອົາມັນອ່ອນລະ ຕຸ້ຍ ຕຸ້ຍ ເອົາຂ້າງນີ້ກ່ອນກໍໄດ້ນະ. ພໍດີ 5 ໂມງເນາະ ພໍດີຂຸດ ພໍດີມັນບໍ່ອັນນັ້ນປານໃດ 5 ໂມງ ຂຸດຮອດ 6 ໂມງ ກະວ່າມັນມືດຊຸ້ມແລ້ວກະຢຸດບາດ. ນ້ຳບົດ ຂຸດຕຶບໆໆ ໃຫ້ເບິ່ງແດ່ບາດໜຶ່ງ. ລອງມັນວ່າໄວບໍ່ໄວໃຫ້ເບິ່ງແດ່ບາດໜຶ່ງ. ແບບເມົາ ເຮັດແບບເມົາ. ເຮັດແບບເມົາຢູ່ ແບບໃດຈະເຮັດເມົາ? ລາຍວັນກ່ອນໄປຫຍັງ? ແນວນີ້ໄດ້ແບບ ເມົາລາຍວັນກໍແບບນີ້ບໍ່? ແມ່ນ. ໂອ້ ໂອ້ ສຽມຈົກລາວເກົ່າດີເນາະ. ສຽມຈົກ ສຽມຈົກໃໝ່ເຍອະ. ສຽມຈົກໃໝ່ ລຶກລົງບາດໃດໂດຍ ລຶກປຸ້ຍຕິ. ຕັບຈົນໂຄ້ນ. ໂອ້ຍເນາະ ໜຸ່ມໂອ້ຍ ຂອງແທ້. ລາວວ່າຊິຂຸດໄວ້ກ່ອນລາວວ່າ ຂຸດອັນນີ້ແລ້ວຊິເຊົາເມື່ອຍກ່ອນ. ອໍ ຂຸດບາດນີ້ແລ້ວເຊົາເມື່ອຍ ແລ້ວຈັ່ງຕອນແລງຈັ່ງຕັກເນາະ. ໂອ້ ມື້ອື່ນນີ້ແລ້ວນະ ແລ້ວ ມື້ອື່ນນີ້ແມ່ນເອົາລົງນະ. ເຊັນໂລດນະ ມື້ອື່ນນີ້ນະ. ແລ້ວເລີຍມື້ອື່ນ ຈ້ຳຕາເລີຍມື້ອື່ນນີ້ ຈ້ຳຕາເລີຍ. ມີແຕ່ວ່າລໍທີມງານມາຫຼາຍຜູ້ຫຼາຍຄົນເນາະ. ແມ່ນ. ຈັ່ງເອົາລົງ ຢ່າລັກໄປເອົາລົງເດ້. ແລ້ວຊິສຳພາດໜຸ່ມໂອຍ. ໂອ້ ລົມມາແລ້ວເນາະ ໂອ້ຍ. ເຢັນຈຽບເນາະ. ເຈົ້າ ຝົນຊິຕົກອີກຈັກບໍ່? ເບິ່ງໃນໂທລະສັບມື້ນີ້ເພິ່ນຄືວ່າປະມານ 4 ໂມງນີ້ຈັກຝົນຕົກ ບາງທີມັນກໍຕົກບາງບ່ອນເນາະ. ຂຸດອັນນີ້ລົງໄປ ສ່ວນນີ້ຂຶ້ນເບິດອີກປະມານ 2 ບາດໝາກຈົກຂຶ້ນບາດ. ຕຶ້ມ ເລີ່ມເລິກເຂົ້າ ເລິກເຂົ້າ. ຈົກນີ້ເມື່ອຍໄວຂະໜາດ. ຈົກບໍ່ເມື່ອຍນະ? ແມ່ນ. ບໍ່ແມ່ນຄົນບໍ່? ຄົນ ໂອ້ ຈົກເນາະ ເມື່ອຍເນາະ. ແມ່ນ. ເອົາ ພີ່ນ້ອງເອີຍເນາະ ນັ່ງໃຫ້ກຳລັງໃຈກ່ອນ ນັ່ງໃຫ້ກຳລັງໃຈນ້ອງໂອຍກ່ອນ. ເດີ ໂອ້ ມືດມາແລ້ວພີ່ນ້ອງເອີຍເນາະ ທາງອັນເຮົາຊິເມືອຢູ່ທາງບ້ານ. ຕຶບ ເລີ່ມເດ້ ເລີ່ມຕິດ ສຽບຈົກຢູ່ເດ້ນີ້ເນາະ ເລີ່ມຕິດແລ້ວພີ່ນ້ອງເອີຍ. ບໍ່ຕົງເນາະ. ຍັງບໍ່ວິດຢູ່ໂພນ ຍັງເປັນຮູກຸງປຸກຸງປຸງຢູ່. ຂຸດຄືບໍ່ແສນຂຸດຫຼືເປັນຫຍັງ? ຢ້ານຈົກຫຼຸດທັບ ແມ່ນບໍ່? ຕຶ້ມຕຶ້ມເລີຍ. ນອນແລ້ວນະ. ໂອ້ ອັນຕະລາຍ ເຮັດແບບນັ້ນເມື່ອຍໄວເດ້ແບບນັ້ນ ຄາວດຽວ ຫາຍໃຈທາງປາກເລີຍແບບນັ້ນ. ນີ້ມັນເບິ່ງມັນແຂງແລ້ວນີ້. ມັນແຂງ ແຂງແລ້ວ ແຂງແລ້ວ. ໄປ ຮະ ຫອບແລ້ວ ຫາຍໃຈທາງປາກເລີຍ. ເມື່ອຍເຮົາກໍພັກກ່ອນ. ໄປນຳບໍ່ແຊນບໍ່? ບໍ່ແຊນຊິໄປແລ້ວ. ໄປແລ້ວ ໄປແທ້ນະ. ໄປຕະຫຼາດກັບລຸງແປບໍ່? ໄປຕະຫຼາດຊື່ ບໍ່ເມືອປ້າດອກ. ເດ້ ເດ້ ນ້ຳເຢັນກິນດູ. ໄປ ໄປ ໄປເລີຍ ດຽວກໍຖ່າຍຢູ່ນີ້ກໍໄດ້. ເອົາຕອນນີ້ບໍ່? ຕອນນີ້ແຫຼະ ຕອນນີ້ເອົາໄວ້ ບໍ່ໄວເລີຍນີ້ ຮີບເອົາມາ ໄວ ມັນຮ້ອນເນາະ. ໄປນຳລົດບໍ່ແຊນບໍ່? ຊີມກ່ອນໄດ້ບໍ່ນີ້? ອັນນີ້ຕ້ອນມາໃຫ້ແດ່ເດີ. ໄດ້ແລ້ວນະ. ນ້ອງໃສ່ກະທາຮຽບຮ້ອຍ ອ້າຍດຸອ້າຍໝັ່ນແນ່ນອນ. ຮະ ວ່າບໍ່ເນາະ. ໂອ້ຍ ພໍແລ້ວ ຍັງປອກສາມໃຫ້ມັນພົ້ນ. ຮະ ກະວ່າພໍແລ້ວບໍ່? ນີ້ນະ ນີ້ຄ່ານີ້ ດຽວ ຂຸດອີກກ່ອນ ຂຸດໄປຮອດພຸ້ນກ່ອນ ຈັ່ງໃສ່ເບິ່ງ. ໂອ້ ນ້ອງເຄີຍວ່າ ບອກໃຫ້ລຸງຕັດໜວດ ລຸງກໍຕັດວ່າ. ເປັນຈັ່ງໃດ? ໂອ້ຍ ດຽວກໍໄດ້ເມຍອັນນີ້ ຫັ້ນນະເນາະ. ຊິຫາໃຫ້ດອກ ເອົາມື້ໃດກໍໄດ້ເມຍນະ. ດຽວຊິຫາໃຫ້ ກໍຜູ້ເຊຍກໍມີ. ເອົາມື້ໃດກໍໄດ້ລະວ່າ. ມີເງິນແຕ່ງເງິນຂໍເຂົາຢູ່ບໍ່ລະອ້າຍ? ເລີຍເວົ້າ ເວົ້າກຳລັງໃຈຕົວເອງແລ້ວເນາະ. ກິນມັນເບິດເດີ ກິນມັນເບິດເສຍໃຈ. ໄປ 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 ດຽວຊິຖ້າ ລໍຂອງຕ້ອນຈາກນ້ອງແຕ. ແມ່ລິງ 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 ກູຊອຍໄດ້ນີ້. ເອົາ ພີ່ນ້ອງເອີຍເນາະ ນັ່ງລໍຖ້າທັງບ່າວແສນເພິ່ນພານ້ອງແຕ ແລ້ວກໍທັງນ້ອງບອຍເພິ່ນໄປຕະຫຼາດກ່ອນ. ຕະຫຼາດໄກເຕີບບໍ່? ແກ້ງແຮດພຸ້ນບໍ່? ໄປ ຮະ? ໄປຕະຫຼາດແທ້ແຕ່ ແກ້ງແຮດບໍ່? ໂອ້ ພຸ້ນ ປ້ຳນ້ຳມັນ ປຕທ ພຸ້ນ. ແມ່ນ. ຊິນຳມາຝາກເດີ ເດີ ແຕ່ຊິນຳມາຝາກເດີ. ເພິ່ນວ່າຊິຖ້າຢູ່ນີ້ ເພິ່ນວ່າຊິຖ້າຢູ່ນີ້. ອັນນີ້ມາຕ້ອນເດີ ອັນນີ້ມາຕ້ອນເດີ. ຫຍັງກໍໄດ້. ກໍຊິຖ້າຢູ່ນີ້ແຫຼະ. ໂອເຄ ໂອເຄ ໂອເຄ. ມາພຸ້ນແລ້ວໄດ໋. ໂອ້ ນ້ຳຫ້ອງຮຽບຮ້ອຍ. ຊິວ ຊິວ. ໃກ້ບໍ່? ໄປກໍໄດ້. ເຈົ້າ ພໍດີ. ໂອ້ ໂທ້ ລົງລົດກູເກົ່າບາດນີ້ເນາະ. ຂ້ອຍເລີ່ມເຫັນຈຸດໝາຍປາຍທາງແລ້ວນີ້. ເລີ່ມເຫັນຈຸດໝາຍປາຍທາງ ຖ້າຢາກມາແທກເບິ່ງເນາະ. ແຕ່ທາງບ່າວຈິດກັບບ່າວສາລີກໍຊິເຂົ້າມາພີ້ອີກແຫຼະ. ແປັບໜຶ່ງ ແປັບໜຶ່ງ. ໂອເຄ ໂອເຄ ໂອເຄ. ພານ້ອງໄປຕະຫຼາດກ່ອນ. ໄປດົນເດີ ຂ້ອຍຄິດຮອດເດ້. ຄິດຮອດບໍ່? ຄິດຮອດບ່າວແສນ. ຍັງຊິຈົ່ງໃຫ້ບ່າວແສນຢູ່ໄດ໋ນີ້ ບ່າວແສນ ຍັງຊິຈົ່ງໃຫ້ເຈົ້າຊ້ຳຢູ່ໄດ໋ນີ້. ພາໄປພາມາຊັ້ນ. ຊິໄດ້ແລ້ວກ່ອນເດ້ນີ້. ເອົາ ພີ່ນ້ອງເອີຍເນາະ ຊົມເບິ່ງໄປນຳກັນ. ຕຶບ ບ້ານແມ່ຕູ້ແກ້ວກໍກຳລັງຈະ ເຜີໆ ມື້ອື່ນຈະຍໍເສົາຕໍ່ຈັກ ຮະ? ວ່າເພິ່ນບໍ່ແມ່ນຂຶ້ນໂຄງແລ້ວ. ຢ້ານຕັ້ງເສົາແລ້ວກໍຂຶ້ນໂຄງເນາະ. ຊ່າງເພິ່ນກໍມາແຕ່ເຊົ້າ. ອັນນີ້ໄດ໋. ແມ່ນ. ສາມຄົນນີ້ບໍ່ ຊ່າງເພິ່ນ ສອງບໍ່ຄືສາມ? ສາມເນາະ ແນມເບິ່ງ ສາມຄົນ. ນີ້ເຖິງເບົາລິພ້ອມຊ່ອຍ. ຊ່ອຍໆກັນວ່າຊັ້ນຕິ. ແຕ່ວ່າເຈົ້າຂອງເຮືອນເພິ່ນນີ້ບໍ່ເຫັນໄດ໋ມື້ນີ້ ເພິ່ນຢູ່ຢູ່ບໍ່ເລີຍ? ເພິ່ນນອນເຮືອນເພິ່ນ. ໂອ້ ອັນນັ້ນບໍ່? ໂອ້ ນອນຢູ່ຫັ້ນ. ເພິ່ນນອນລີ້ຢູ່ຫັ້ນລະ. ຕຸມ ຂຸດອັນນັ້ນເບິດແລ້ວກໍພັກຜ່ອນກ່ອນ. ພໍດີຖ້າບ່າວສາລີມາອີກ ຊວນປ່ຽນກັນຫຼາຍຄົນ ຈັ່ງມ່ວນ. ບໍ່ໃຫ້ຊວນ ບ່າວສາລີ ບໍ່ໃຫ້ຊວນບໍ່? ເຫັນແລ້ວຕິ? ເຫັນແລ້ວ ຂອງແທ້ອີ່ຫຼີ. ຊວນອັນບາງແດ່ບັດນີ້. ໂອ້ຍ ຄົນໂຕໃຫຍ່ແດ່ບັດນີ້. ເຮັດເດີຈ້ະ. ປັບໂລດ. ແມ່ນວ່າຂຸດເດັກຄືຢູ່ເນາະ. ແມ່ນ. ຈັກໜ້ອຍພີ່ນ້ອງເນາະ ເພິ່ນຊິມາ ເພາະວ່າອອກໄປ ເຮັດຈັ່ງໃດລະພີ່ນ້ອງເອີຍ ອອກໄປຫາເຂດໜຶ່ງ ເຂດໃໝ່ນີ້ແຫຼະ ເປັນທາງຊາວບ້ານເພິ່ນແນະນຳມາກໍວ່າແມ່ນ ວ່າມີທາງຄອບຄົວໜຶ່ງ ແຕ່ວ່າທາງພໍ່ຄຳກໍຍັງບໍ່ທັນໄດ້ຮູ້ດອກ ແຕ່ວ່າມື້ໜ້າດຽວຊິໄປອັນຖາມໄຖ່ນຳ. ຝົນຕົກແລ້ວ ອັນ ດຽວນີ້ເຫັດປວກເຫັດຫຍັງກໍເລີ່ມອອກແລ້ວເດ້. ບໍ່. ແຖວບ້ານແຖວຫຍັງເຂົາເຈົ້າໄດ້ຢູ່ ແຕ່ວ່າເຂດນີ້ເຄີຍໄດ້ເລື້ອຍຢູ່ບໍ່ ໄປຫາ? ຈັກຍາມໃດມັນຈະອອກ. ບໍ່ ແຕ່ເກົ່າເດ້ ແຕ່ເກົ່າເຈົ້າໄປຫາບໍ່? ແມ່ນ. ຫາຢູ່ ຫາກູເຫັດເນາະ. ຂາຍພໍໄດ້ຊື້ເນາະ ຂາຍພໍໄດ້ຊື້ວ່າຊັ້ນຕິ. ວ່າຫາມາແລ້ວກໍຂາຍພໍໄດ້ຊື້ຫັ້ນຊື້ນີ້ຫັ້ນແຫຼະເນາະ. ແມ່ນ. ໃຊ້ຈ່າຍ. ລາງເທື່ອກໍບໍ່ໄດ້ຂາຍຊ້ຳ. ກິນ ເມື່ອຍກໍພັກຜ່ອນກ່ອນໄດ໋ ຊາເມື່ອຍກ່ອນ. ເນາະ. ນ້ຳຈຸກມັນຍາວໂພດ. ຫຼາຍຜູ້ຫຼາຍຄົນມາກໍຖືວ່າໄດ້ໂອ້ໄດ້ລົມ ໄດ້ເວົ້າໄດ້ວ່ານຳກັນ ມ່ວນພີ່ນ້ອງເອີຍເນາະ. ມັນແບບຜົງຂອບໆມັນນະ. ມາ ງາມຊະນີ້ແລ້ວເນາະ. ຄັກບາດນີ້ ໂອ້ຍ ເຮົາຍັງບໍ່ທັນແລ້ວປານນີ້ດອກ ຍັງຊິໄດ້ເຊາະໆອີກຢູ່ນີ້ ຍັງຊິໄດ້ແປງອີກຢູ່. ແມ່ນ. ຊາເມື່ອຍຊາມຶນກ່ອນ. ຍັງຊິເອົາສຽມ ສຽມຊື່ເລີຍ. ເອີ ສຽມຊື່ເອົາ ສຽມຊື່ເຊາະໆໃຫ້ມັນພຽງ ໃຫ້ມັນຕົງກັນເນາະ. ພັກຜ່ອນ ຊາເມື່ອຍ ຊາມີແຮງກ່ອນ. ໂອ້ ຕຽງກໍແດດວ່າ. ແດດບໍ່? ໄປຊະພີ່ນ້ອງເນາະ ທາງບ່າວຄຳກໍຊິຈົບຄລິບກ່ອນ ມີແຕ່ວ່າຕິດຕາມເບິ່ງໄປນຳກັນເດີພີ່ນ້ອງເດີ ແນວໃດກໍໄດ້ວ່າຊັ້ນ. ໂອເຄພີ່ນ້ອງເນາະ ສະບາຍດີ ສະບາຍດີ.